ສຳລັບມືໃໝ່ທີ່ຢາກເທຣດ ແຕ່ຍັງບໍ່ຮູ້ວ່າກົດຊື້ມັນໄດ້ແນວໃດ ແລະ ກົດຂາຍມັນໄດ້ແນວໃດ, ດຽວເຮົາມາເບິ່ງຄລິບນີ້ນຳກັນ. ແລ້ວບ່ອນປັບເງິນປັບຢູ່ໃສ? ນີ້ເລີຍ ບ່ອນປັບເງິນເນາະ, ບັນຊີຈິງກັບບັນຊີທົດລອງມັນຈະມີເນາະ. ໃຜທີ່ເປັນມືໃໝ່ກໍແນະນຳເລີຍເນາະ, ບັນຊີທົດລອງ ເຫັນບໍ່? ບັນຊີທົດລອງກັບບັນຊີຈິງ ເຫັນບໍ່? ຖ້າບັນຊີຈິງນີ້ມັນຈະເທຣດໄດ້ກຳໄລແລ້ວ ມັນຈະຖອນໄດ້ເນາະ ໂຕນີ້ເນາະ. ບັນຊີທົດລອງນີ້ມັນເບິດ ມັນກໍຣີໃໝ່ໄດ້ຕະຫຼອດເນາະ, ແຕ່ວ່າໂຕນີ້ມັນເບິດໄປ ມັນຈະເບິດເລີຍເນາະ. ແຕ່ຖ້າມັນໄດ້ ມັນຈະໄດ້ກຳໄລ ມັນຈະຖອນໄດ້ເນາະ ໂຕນີ້ເນາະ. ບັນຊີຈິງນີ້ ບັນຊີທົດລອງນີ້ຖອນບໍ່ໄດ້ເນາະ. ມາ ດຽວຈະທົດລອງບັນຊີທົດລອງໃຫ້ເບິ່ງເລີຍເນາະ ສຳລັບມືໃໝ່. ນີ້ເນາະ ທາມເຟຣມ 30 ວິນີ້ເນາະ, ເວລາກົດເຂົ້າອໍເດີ ເວລາກົດຊື້ກົດຂາຍເນາະ, ດຽວຂ້ອຍຈະມາອະທິບາຍເນາະ. ຖ້າວ່າເຮົາກົດຊື້ນີ້ເນາະ, ນີ້ຕອນນີ້ເວລາມັນເປັນສີເທົາໆແບບນີ້ເນາະ, ມັນເປັນເວລາລໍຜົນເນາະ, ລໍຜົນອອກ. ສົມມຸດວ່າເຮົາກົດຊື້ເດີ ອໍເດີນີ້ເດີ, ຖ້າມັນປິດຂຽວນີ້ ມັນປິດຂຽວນີ້ເຮົາວິນເນາະ. ຖ້າວ່າເຮົາກົດຂາຍມັນປິດຂຽວນີ້ເຮົາຈະເສຍເງິນເນາະ, ຖ້າເຮົາວິນເຮົາຈະໄດ້ເງິນເນາະ. ມາລຸ້ນເບິ່ງນຳກັນນີ້ເນາະ, ເວລາລຸ້ນເຫັນບໍ່? ບາງຄົນກໍວ່າກົດຊື້ກົດຂາຍເຂົາເຮັດແນວໃດ? ໄດ້ຍິນແຕ່ກົດຊື້ກົດຂາຍເນາະ, ຍັງບໍ່ເຂົ້າໃຈ. ດຽວຈະມາອະທິບາຍເລີຍເນາະ, ດຽວຈະເທຣດບັນຊີເດໂມໃຫ້ເບິ່ງເລີຍເນາະ. ມາ ເຫັນບໍ່? ເວລານີ້ເປັນເວລາທີ່ໃຫ້ເຮົາວິເຄາະເນາະ, ເຮົາວິເຄາະອອກອໍເດີເນາະ ໂຕນີ້ເນາະ, ທາມເຟຣມ 30 ວິໂຕນີ້ເນາະ. ມີລໍຜົນແລ້ວກະວິເຄາະເນາະ. ມາ ຕອນນີ້ວິເຄາະຢູ່ເນາະ, ຂ້ອຍຈະເທຣດຕາມເທັກນິກນີ້ເນາະ, ຊີ້ລົງມາແບບນີ້ເນາະ, ເຫັນບໍ່? ເຮົາກົດໃຫ້ມັນທັນກ່ອນທີ່ມັນຈະເບິດເວລາເນາະ, ເຮົາອອກໄປເລີຍນີ້ເນາະ, ກົດຊື້ເລີຍເນາະ, ຕາມເທັກນິກຂ້ອຍເນາະ. ເທັກນິກຂ້ອຍກະຊີ້ລົງຈະຊື້ເນາະ, ຊີ້ຂຶ້ນຈະຂາຍເນາະ. ມາເບິ່ງກັນ, ຖ້າວ່າປິດຂຽວນີ້ເຮົາວິນເດີ ຖ້າເບິ່ງເດີ, ປິດແດງນີ້ເຮົາເສຍເນາະ, ເຮົາເສຍເງິນ. ປິດຂຽວເຮົາໄດ້ເນາະ, ກົດຊື້ເປັນຂຽວເຮົາຈະໄດ້ເງິນເນາະ, ຖ້າວ່າກົດຂາຍເປັນແດງເຮົາຈະເສຍເງິນເນາະ, ບໍ່ແມ່ນເນາະ, ຈະໄດ້ເງິນເນາະ ຖ້າກົດຂາຍເປັນແດງເນາະ. ຖ້າວ່າກົດຊື້ແລ້ວມັນລົງມາແດງແບບນີ້ເນາະ, ເຮົາຈະເສຍເງິນເນາະ. ມາລຸ້ນເບິ່ງນຳກັນ, ຂຽວໄດ້ບໍ່? ຂຽວໄດ້ບໍ່? ສາມ ສອງ ໜຶ່ງ ລຽບຮ້ອຍເນາະ, ຂຶ້ນມາໄດ້ ເຫັນບໍ່? ຂຶ້ນມາໄດ້ກໍວິນ ເຫັນບໍ່? ວິນ 19 ຫຼຽນ ເຫັນບໍ່? ເຮົາຈະໄດ້ກຳໄລຢູ່ທີ່ 95 ເປີເຊັນເນາະ, ຖ້າວ່າເສຍ ເຮົາຈະເສຍ 100 ເປີເຊັນເນາະ. ນີ້ເນາະ ການປັບເງິນກໍປະມານນີ້ເນາະ. ເຮົາອອກໄປ ເຫັນບໍ່? ທາມເຟຣມ 30 ວິ ໄດ້ເສຍມັນເປັນແນວໃດເນາະ? ເຫັນບໍ່? ເຮົາກົດຊື້ເປັນຂຽວເຮົາໄດ້ເນາະ, ເປັນແດງເຮົາຈະເສຍເນາະ. ມາ ອໍເດີນີ້ເຮົາຈະຂາຍເນາະ, ຂາຍ ຂາຍ ຂາຍເລີຍ, ເທັກນິກຊີ້ຂຶ້ນໄປແບບນີ້ເນາະ, ເຮົາຈັດຂາຍເນາະ. ມາເບິ່ງກັນວ່າເຮົາເສຍ ເຮົາເສຍແບບໃດ. ວ່າເປັນຂຽວນີ້ເຮົາເສຍເນາະ, ເປັນແດງເຮົາວິນ. ບໍ່ໄດ້ກໍເສຍສອງຢ່າງນີ້ເນາະ. ຖ້າວ່າແທ່ງທຽນມັນປິດສະເໝີເນາະ, ເຮົາກໍບໍ່ໄດ້ບໍ່ເສຍເນາະ, ບໍ່ໄດ້ບໍ່ເສຍ, ມັນກໍມີສະເໝີແດ່ເນາະ. ມາ ເຮົາກົດຂາຍເນາະ ອໍເດີນີ້ 10 ວິສຸດທ້າຍ ເຫັນບໍ່? ເວລາ 30 ວິ ມັນເບິດນີ້ກະ ມັນເປັນລໍຜົນໂຕນີ້ເນາະ. ມາເບິ່ງຜົນ ສອງ ໜຶ່ງ ສະເໝີເນາະ, ເຫັນບໍ່? ສະເໝີແບບນີ້ ເຫັນບໍ່? ເວລາ 30 ວິຕໍ່ໄປມັນກະໃຫ້ເຮົາວິເຄາະເນາະ, ແລ້ວກະອີກ 30 ວິມັນຈະລໍຜົນອອກມາເນາະ. ສຳລັບໃຜທີ່ຍັງບໍ່ເຂົ້າໃຈເນາະ, ຄລິບນີ້ຕອບໂຈດແນ່ນອນເນາະ ວ່າການເຂົ້າອໍເດີ ການປັບເງິນເປັນແນວໃດເນາະ, ເຫັນບໍ່? ບັນຊີຈິງໂຕນີ້ເນາະ ມັນຈະໄດ້ເງິນເນາະ, ບັນຊີໂຕນີ້ມັນຈະບໍ່ໄດ້ເງິນ, ແຕ່ວ່າມັນຈະໃຫ້ຄວາມຮູ້ເຮົາເນາະ ໂຕນີ້ເນາະ, ບັນຊີທົດລອງ. ໃຜທີ່ເປັນມືໃໝ່ກະສຶກສາຫາຄວາມຮູ້ເນາະ, ເຂົ້າໃຈແທ້ໆ ຈຶ່ງເອົາບັນຊີໂຕນີ້ມາເທຣດເນາະ. ບັນຊີນີ້ກະຝຶກເທຣດໃຫ້ມັນມີຄວາມຮູ້ກ່ຽວກັບເທັກນິກກັບແທ່ງທຽນເນາະ ໃຫ້ຫຼາຍໆເນາະ, ສຶກສາໃຫ້ຫຼາຍໆ ຈຶ່ງເອົາເງິນເຂົ້າມາເທຣດເນາະ. ເງິນທີ່ຈະເອົາມາລົງທຶນນີ້ກະໃຫ້ເປັນເງິນເຢັນເນາະ, ເງິນທີ່ເສຍຫາຍໄປແລ້ວກະບໍ່ກະທົບຕໍ່ຊີວິດຂອງເຮົາເນາະ. ສຳລັບຄລິບນີ້ກະມາອະທິບາຍການເຂົ້າອໍເດີເນາະ, ເຂົ້າອໍເດີ 30 ວິ ເຫັນບໍ່? ການກົດຊື້ ການກົດຂາຍມັນເປັນແນວໃດເນາະ, ໄດ້ເງິນແບບໃດ ເສຍແບບໃດເນາະ. ກະຊິປະມານນີ້ເນາະ, ກົດຊື້ນີ້ເປັນຂຽວ ເຮົາໄດ້ເງິນເນາະ, ກົດຂາຍເປັນແດງ ເຮົາໄດ້ເງິນເນາະ. ຖ້າວ່າກົດຊື້ມັນປິດແດງ ເຮົາເສຍເງິນເນາະ, ກົດຂາຍມັນປິດຂຽວ ເຮົາເສຍເງິນເນາະ. ບໍ່ໄດ້ກໍເສຍສອງຢ່າງເນາະ. ຫວ່າງກີ້ນີ້ກະສະເໝີ ເຫັນບໍ່? ມັນກໍມີສະເໝີ ມີໄດ້ ມີເສຍເນາະ, ເປັນທຳມະດາເນາະ. ແລ້ວກະສຳຄັນກໍຢູ່ທີ່ການບໍລິຫານຕົ້ນທຶນຂອງເຮົາເນາະ. ຖ້າເຮົາສຶກສາເຂົ້າໃຈ ດຽວເຮົາຈະເຂົ້າໃຈເອງເນາະ. ສຳລັບຄລິບນີ້ຂໍຂອບໃຈ.